ສະບາຍດີ ສະບາຍດີພີ່ນ້ອງ ທັງໄທ ແລະ ຝັ່ງລາວເນາະ. ມື້ນີ້ຊິມາສຳພາດເພິ່ນ ຮັບສະມາຊິກໃໝ່ພີ່ນ້ອງ ສະມາຊິກໃໝ່ມາມື້ນີ້ ຊິມາສຳພາດເບິ່ງເພິ່ນ ເພິ່ນມາແຕ່ກຸງເທບພີ່ນ້ອງ ແລ້ວມາຫາຂ້າພະເຈົ້າຢູ່ຈັງຫວັດຕາດພີ່ນ້ອງ. ເພິ່ນຈະໜ້ອຍລະຊິມາເບິ່ງນຳກັນພີ່ນ້ອງ ວ່າຊິເປັນໃຜເນາະ ມາຈາກກຸງເທບພີ່ນ້ອງ ຜູ້ບ່າວກຸງເທບພີ່ນ້ອງ. ສຳນັກງານມາໃໝ່ມື້ນີ້ ຮັບສະມາຊິກໃໝ່ພີ່ນ້ອງ ຊິມາສຳພາດເບິ່ງເພິ່ນວ່າຊິເປັນໃສຢູ່ໃສ ແລະ ເພິ່ນຊິມາຈາກໃສ ມາຈາກບ້ານບໍ່ ຫຼືວ່າມາຈາກກຸງເທບ. ຕອນນີ້ເພິ່ນກໍມາທີ່ຮຽບຮ້ອຍແລ້ວພີ່ນ້ອງ ມາເບິ່ງນຳກັນວ່າຊິເປັນໃຜ ກໍມາລຸ້ນນຳກັນພີ່ນ້ອງມື້ນີ້. ສະບາຍດີ ສະບາຍດີເນາະ ໝູ່ຄູ່ທັງຫຼາຍເນາະ. ມື້ນີ້ກໍມາຕ້ອນຮັບບ່າວເພັດ ລາວມາຈາກ ຫຍັງວ່າ ຊົນບູລີ ມາຈາກຊົນບູລີເນາະ ມາຫາກັບມາຮອດມື້ນີ້ແຫຼະ ຕອນບ່າຍນີ້ແຫຼະ. ເປັນຈັ່ງໃດກໍພຸ້ນແຫຼະ ຖາມເພິ່ນພຸ້ນແຫຼະ ເພິ່ນຊິມາເຮັດງານຫຍັງ. ສະບາຍດີ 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 FC ທັງຫຼາຍ ຂ້ອຍມາຈາກພະລາມ 2 ເດີ. ພະລາມ 2 ແລ້ວ ບໍ່ແມ່ນເດ້ ຊົນບູລີ. ຂ້ອຍບໍ່ເຄີຍມາໄທດອກ ຍັງພໍຮູ້ຢູ່ນິດໜຶ່ງ. ເປັນຈັ່ງໃດ ເປັນຈັ່ງໃດ ມາຈັ່ງໃດແຫຼະ? ເປັນຈັ່ງໃດ ມາຈັ່ງໃດແຫຼະ? ເມື່ອກ່ອນແມ່ນວ່າ ແມ່ນ ຖາມເລື່ອງການເຮັດງານແມ່ນວ່າ ແມ່ນ ມາທ່ຽວຫຼືວ່າມາເຮັດງານ ເນາະ? ໃນໃຈກໍຢາກມາເຮັດງານພຸ້ນແຫຼະເນາະ ຖ້າມີງານມີການກໍໄປ ມາທ່ອງມາທ່ຽວ. ມາກຸງເທບໄດ້ຈັກເດືອນແລ້ວ? ມາກໍ 2 ເດືອນ ເດືອນທີ 3 ນີ້ລະ. ເປັນຈັ່ງໃດ ມາຈັ່ງໃດ ອະໄລເຫດການຢູ່ທາງກຸງເທບ ຄືວ່າລົງມາແຖວຕາດແຖວນັ້ນ ເຮັດງານສວນແຫຼະ. ຢູ່ກຸງເທບແມ່ນບໍ່? ແມ່ນ. ມັນກໍດີຢູ່ ຄ່າໃຊ້ຈ່າຍມັນຫຼາຍ ກໍເລີຍມາຫາປະສົບການໃໝ່ໆ ຫັ້ນນະ. ເຮັດງານສວນເນາະ. ມາເບິ່ງງານສວນແດ່ ຈັກເດືອນໜຶ່ງສອງເດືອນ ມາທົດລອງງານເບິ່ງກ່ອນ ຜ່ານບໍ່ຜ່ານກໍເບິ່ງກັນຕໍ່ໄປຫັ້ນລະ. ໄດ້ ບ່າວປູເພິ່ນຮັບຫຍັງແດ່ລະມື້ນີ້? ຮັບອີ່ຫຍັງມານີ້ກໍບ່າວປູກໍ ຊື້ເອງ ໄດ້ຊື້ເອງ ລ້ຽງເບຍຂວດໜຶ່ງ ທີ່ເຫຼືອຊື້ເອງ. ແລ້ວຜູ້ ລາວກໍໃຈດີເດ້ ຕ້ອນຮັບຕັດຜົມໃຫ້ແໝ່. ຕໍ່ໄປກໍລາວຊິສັກລາຍໃຫ້ ແຕ່ບໍ່ລົງ ຫຼັງຫັ້ນແຫຼະເນາະ ລາຍ FC ນະ ບໍ່ແລ້ວນະ. ເປັນເບິ່ງລາຍເລີຍວ່າ ລົງສີມາຕອນແລກນີ້ຈະໄດ້ລະ. ເບິ່ງກ່ອນຈັກໜ້ອຍແໝ່ ລົງແລ້ວ. ໂອ້ ງາມເນາະ ມາຈາກກຸງເທບບໍ່ນີ້? ຕັດທີ່ໃນກຸງເທບບໍ່? ອັນນີ້ເດີນເສັ້ນຢູ່ພະລາມ 2. ເປີດເທົ່າໃດລະນີ້? ປະມານ 1500. ເກີດມາຊາດນີ້ ເທົ່າໃດລະ ຊ່າງເຮົາ ພ້ອມແລ້ວບໍ່ນີ້? ບໍ່ ມື້ນີ້ພ້ອມຫຼາຍເນາະ ມື້ນີ້ເນາະ ພ້ອມແລ້ວ. ລາວຊິມາລົງສີ ລົງໃຫ້ລາວມື້ນີ້ ໃຫ້ມັນແລ້ວໄດ໋. ແບັກກຣາວ ລົງແບັກກຣາວຊື່ດອກ ບໍ່ໄດ້ລົງສີແບບຖາວອນເລີຍນະ ລົງແຕ່ສີແບັກກຣາວມັນຊື່. ເອົາ ອັນນີ້ກໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ໄລກົດແຊນະພີ່ນ້ອງເດີ.